VVK ວີລັອກເກີ ເກີ ເກີ. ສະບາຍດີເນາະ ປີ້ງໝູເດີພີ່ນ້ອງ ປີ້ງໝູ. ສະບາຍດີທຸກຄົນເນາະ ຕອນນີ້ເຮົາຢູ່ສີຫອມເນາະ ຢູ່ຮ້ານຂອງພີ່ແຈັກ ພີ່ແຈັກລາວຂາຍ ຂາຍປີ້ງໝາ ປີ້ງໝູເນາະ ປີ້ງໝູພີ່ແຈັກນີ້ແຊບທີ່ສຸດແຫຼະ ຢູ່ໃນໂຊນນີ້ເນາະ. ແມ່ນ ຄັນໂຊນນອກກໍຊິແຊບກວ່າ. ກໍມີຮ້ານດຽວເດ້ຢູ່ນີ້. ທຸກຄົນກະໜ້າຈະຮູ້ແລ້ວເນາະວ່າພີ່ແຈັກແມ່ນໃຜ. ບໍ່ຮູ້ ເນາະ FC ໃຜທີ່ຢູ່ມາແຕ່ເມກາເນາະ ຢູ່ແຖວພັກໆ ຢູ່ແຖວສີຫອມນີ້ເນາະ ມາເລີຍເນາະ ປີ້ງໝູທາງຂ້າງນີ້ເນາະ ມີຮ້ານໜຶ່ງ. ແມ່ນ ແຊບ. ຢອກໆເນາະ ພີ່ແຈັກລາວຂາຍປີ້ງໝູ ລາວທຳອິດລາວເປັນຜູ້ຈັດການເນາະ ທຸກຄົນກໍຮູ້. ແຕ່ບັດນີ້ໄດ້ເງິນເດືອນໜ້ອຍໂພດ ບາງທີກໍບໍ່ຈ່າຍເງິນເດືອນ ລາວກໍເລີຍ ເອົ້າ ຂາຍປີ້ງໝູຊະ ໄດ້ເງິນຫຼາຍກວ່າ. ແມ່ນ. ມື້ໜຶ່ງຂາຍ 4-5,000 ໄມ້. ໂອ້ ທຸກຄົນເອີຍ ຮ້ານເຂົານະ ຮ້ານເຂົາ 4-5,000 ໄມ້. ບໍ່ແມ່ນເນາະ. ມື້ນີ້ຄອນເທັນມື້ນີ້ເຮົາຊິມາຖ່າຍຊິມປີ້ງໝູພີ່ແຈັກເນາະ. ແມ່ນ. ທີ່ຈິງພີ່ແຈັກເປີດຂາຍມານີ້ກໍໄດ້ປີແລ້ວບໍ່? ປີໜຶ່ງແລ້ວ ປະມານ ປີໜຶ່ງເນາະ. ປະມານເກືອບປີ. ພີ່ແຈັກຂາຍ ປີໜຶ່ງ ເກືອບປີ. ແມ່ນ ມາຊ່ວຍແຟນຂາຍເດ້ ຢູ່ໜ້າຮ້ານລາວ. ແມ່ນເນາະ ຢູ່ໜ້າຮ້ານແຟນພີ່ແຈັກ. ດຽວເນາະ ອັນທີ 25 ນີ້ເນາະ ກໍຈະມີຂ່າວດີແລ້ວ. ໂອ້ ຖືກຫວຍ. ໂອ້ ອັນລາວຊິເດ້ ລາວຊິເອົາເມຍແລ້ວເດ້. ດີໃຈນຳເນາະ ມາຢູ່ລາວຈົນໄດ້ເມຍເນາະ. ດີໃຈໄໝ? ມາຢູ່ນີ້ຈັກປີວະ? 4 ປີ. 4 ປີເນາະ ພົມລິຂິດເນາະ ມາເຈີລູກເຂີຍສາຍມອງ ແລ້ວກໍມານີ້ກໍໄດ້ເມຍເລີຍ. ໂອ້ ສະບາຍ. ບາງຄົນກໍຈະຖາມວ່າມາຢູ່ນີ້ 4 ປີໄດ້ຫຍັງແດ່ວະ? ເລີຍ ໄດ້ເມຍແລ້ວຕອນນີ້. ໂອ້ ວ່າ ຊິເປັນຄົນລາວແລ້ວ ຕອນນີ້ເປັນຄົນລາວປະມານ 50%. ດຽວຖ້າເບິ່ງເນາະ ມື້ທີ 25 ເນາະ ເຮົາຊິຂຶ້ນໄປຮ້ອງເພງໃນງານວິດດິ້ງພີ່ແຈັກເນາະ. ເພງຫຍັງ? ຈົບທີ່ເຮົາ ຮ້ອງເພງອົກຫັກເນາະ. ໄມເຂົ້າບໍ່ວະ? ເຂົ້າ. ເຂົ້າແລ້ວ. ຊິໃຫ້ ນີ້ເປັນຫຍັງ? ບໍ່ວ່າງານດອງຊິໃຫ້ຮ້ອງເພງອີ່ຫຼີບໍ່? ດຽວຮ້ອງເພງຝຣັ່ງກໍໄດ້ ອັງກິດກໍໄດ້. ເພງອີ່ຫຍັງ? I friend Are you my friend? ຫຼາຍຢູ່ເນາະ ສິນລະປິນນັກຮ້ອງຫຼາຍຢູ່. ດຽວຖ້າເບິ່ງ ວັນທີ 25. ບໍ່ຕ້ອງຈ້າງນະ. ບໍ່ຕ້ອງຈ້າງເນາະ ງານດອງມີສິນລະປິນ 100 ລ້ານມາຮ້ອງເພງ. ໂອ້ ສະບາຍເນາະ. ບໍ່ຕ້ອງຈ້າງ. ເອົາ ກັບມາທີ່ປະເດັນອັນນີ້ຊະ ປີ້ງໝູພີ່ແຈັກຂາຍໄມ້ເທົ່າໃດເກາະ? ໄມ້ 10,000. ໄມ້ 10,000. 10,000. ແມ່ນ. ຂາຍຕັ້ງແຕ່ແລກແຫຼະ 10,000. 10,000 ນີ້ 5 ເຊັນບໍ່ວະ? ບໍ່ຮູ້. ແມ່ນເນາະ ຫຼຽນໜຶ່ງນີ້ 20,000. ໄປຫາວັນນະຟິວມານີ້ເນາະ ອັນເຈົ້າສາວ ອັນນີ້ເຈົ້າບ່າວເນາະ. ດຽວ 25 ນີ້ຖ້າເບິ່ງຢູທູບເບີເຕັມເນາະ. ເຕັມແທ້. ອັນຖືວ່າ 5 ເຊັນ 5 ເຊັນ ຫຼຽນໜຶ່ງກໍໄດ້ສອງໄມ້ ແມ່ນແລ້ວເນາະ. ເອົາ ຮ້ອນໆ ບໍ່ທັນໄດ້ເອົາຈານມາເລີຍ. ດຽວຈັກໜ່ອຍເນາະ ເຮົາຊິຊິມປີ້ງໝູພີ່ແຈັກ ມື້ໜຶ່ງອັນຈັກໂຕເກາະຂາຍ? ປະມານສີ່ຫ້າໂຕນີ້ແຫຼະ. ໂອ້ ຖືວ່າຂາຍດີເນາະ ຂາຍມື້ໜຶ່ງສີ່ຫ້າໂຕ. ແມງວັນນະ. ໂອ້ ແມງວັນ. ແມງວັນມາຕອມນະ. ໂອ້ ກໍຕົບແມງວັນເດ້. ປະມານ ໂອ້ຍ ຂາຍບໍ່ໄດ້ຫຼາຍດອກ ຂາຍໄປເລື້ອຍໆ. ກໍໄດ້ເລື້ອຍໆ ກໍຍັງວ່າມື້ໜຶ່ງສີ່ຫ້າພັນໄມ້ ຍັງວ່າ. ປະມານນັ້ນແຫຼະ. ຄູນເບິ່ງໄມ້ລະ 10,000 5,000. ຈັກໜ່ອຍຄລິບນີ້ອອກໄປປຸບ ກໍຈະມີຄົນທັກມາແຈັກ ຈາກຄົນທີ່ໄມ່ເຄີຍແບບໄດ້ທັກຫາກັນເດ້ ກໍຊິທັກມາວ່າ ໂອ້ ສະບາຍດີບໍ່ ຊີ້ ບໍ່ ມີໃຫ້ຢືມບໍ່ຈັກ 500 1,000. ໂອ້ ມື້ນີ້ຈານງາມແທ້ວະ. ແມ່ນ ອ້າຍກໍໃສ່ຢ່າງນີ້ຕະຫຼອດ. ໂອ້ ປົກກະຕິຈານອັນນີ້ວະ? ໃສ່ອັນນີ້ແຫຼະ. ໂອ້ ອັນນີ້ເອົາໄວ້ໃນຕູ້ ເອົາໃຫ້ຜົມສາມໄມ້. ຮ້ອນໆເລີຍ. ມີແຈ່ວນຳເນາະ. ແຈ່ວແຖມຟຣີ. ແຈ່ວແຖມ. ອັນແຈ່ວຫຍັງນີ້? ແຈ່ວບັກເຜັດ. ແມ່ນ ແຈ່ວຜັກເຜັດແຫ້ງ ໃສ່ຂ່າ. ໃສ່ຂ່າ. ໂອ້ ດຽວຈັກໜ່ອຍເນາະ ຊິຊິມເບິ່ງ. ຕັ້ງແຕ່ພີ່ແຈັກເປີດຮ້ານມາ ເຮົາໄດ້ກິນນີ້ເປັນເທື່ອທີສອງ ເພາະວ່າຢູ່ຄົນລະແຈກັນເນາະ. ແມ່ນ. ພຸ້ນ ເຮົາຢູ່ນາສຽວ ພີ່ແຈັກຢູ່ສີຫອມ. ແຕ່ລະຄົນກໍຢູ່ແຕ່ລະບ່ອນເນາະ. ແມ່ນເນາະ. ໄດ້ ຄັດອັນນີ້ກ່ອນເດີ. ໂອ້ ຖືວ່າຖືກກົດຫຼັກອະນາໄມເນາະທຸກຄົນເນາະ. ປີ້ງ ແມ່ນ ປີ້ງແລ້ວຊຸດໃດຕ້ອງ ມັນຈັ່ງບໍ່ດຳເດ້. ຕ້ອງຖູອອກຊຸດນັ້ນ ຈັ່ງບໍ່ເປື້ອນ. ແມ່ນ. ໂອ້ ຖືວ່າປອດໄພເນາະ ມາຮ້ານນີ້ ປີ້ງໝູແຊບ. ແຕ່ວ່າຄວັນກໍຈະຫຼາຍໜ້ອຍໜຶ່ງ ຄວັນກໍຊິຫຼາຍໜ້ອຍໜຶ່ງ. ປີ້ງຖ່ານອີກແຮງແຊບເນາະ. ແມ່ນ ບໍ່ໃຫ້ມັນດຳຕິດເດ້. ບາງອັນເຮົາປີ້ງໄປແລ້ວ ມັນກໍເປັນອັນນັ້ນເດ້. ປີ້ງໝູນີ້ ພີ່ແຈັກໄດ້ສູດມາແຕ່ໃສ? ສູດນີ້ແຫຼະ ເຮົາກິນນີ້ແຫຼະ ເຮົາມັກ. ໂອ້ ມັກກິນກໍເລີຍເຮັດສູດປຸງເອງ. ເຮົາມັກ ເຮົາກິນຮ້ານນັ້ນຮ້ານນີ້ ລົດຊາດມັນເປັນແບບນັ້ນແບບນີ້ ແລ້ວກໍເບິ່ງແດ່ ຫາສຶກສາ. ໂອ້ ທຸກວັນນີ້ງ່າຍ ຢູທູບ. ແລ້ວກໍເປັນຄົນແບບມັກເຮັດກັບເຂົ້າ ເຮັດອາຫານກິນແດ່ນະ. ໂອ້ ຄິດວ່າເອົາຂຶ້ນເທິງ. ອັນ ບໍ່ໄດ້ໃສ່ໂຊຟານົວຕິ? ຮະ? ບໍ່ໄດ້ໃສ່ໂຊຟານົວ. ໂອ້ ບໍ່. ລາວເຄີຍລອງໃສ່ແລ້ວເທື່ອໜຶ່ງ. ແຊບ. ຂີ້ແຕກ. ລາວຂາຍບໍ່ດີຍ້ອນເຮົານີ້ແຫຼະ ຊິວ່າ ຍ້ອນເຮົານີ້ແຫຼະ. ກັບມາເລື່ອງນີ້ ກັບມາເລື່ອງໝູປີ້ງ. ອັນໃດເກາະ ສູດຫຍັງເກາະ? ສູດນີ້ ກັບມາເລື່ອງໝູ. ສູດນີ້ເຮົາກໍເບິ່ງນັ້ນແຫຼະ ເຮົາມັກຫຍັງເຮົາກໍເບິ່ງສຶກສາເຮົາຕາມຕິກຕັອກ ຢູທູບຫັ້ນແຫຼະ ແຕ່ເຮົາກໍມັກເຮັດອາຫານແດ່ນັ້ນນີ້ ເຮົາກໍປັບເອົາ. ແຕ່ກີ້ກໍເຮັດແບບຄືໄທ ຢູ່ໄທເລີຍເດ້ ແບບຫວານ ອອກຫວານ ແຕ່ຄົນຢູ່ນີ້ເຂົາບໍ່ຄ່ອຍແບບມັກຫວານມັກຫຍັງນະ ເຮົາກໍປັບລົງ ປັບລົງ ປັບລົງ. ປັບຕາມ ແມ່ນ ອັນນີ້ເນາະ ຕາມທີ່ເຮົາຢູ່ແຫຼະ ຕາມສິ່ງແວດລ້ອມ. ແມ່ນໆ ເຮົາກໍຕ້ອງປັບ ແມ່ນ ເໝືອນກັນ ການໃຊ້ຊີວິດນີ້ແຫຼະ ເຮົາກໍຕ້ອງປັບຕາມສະຖານະການ. ສູດນີ້ປັບໄດ້ ແຕ່ວ່າລາຄາຢ່າປັບເດີ້. ແມ່ນ ກໍຍັງຂາຍສ່ຳເກົ່າ ຍັງຂາຍສ່ຳເກົ່າ 10,000 ຄືເກົ່າ 10,000 ຄືເກົ່າ. ຮ້ານອື່ນເຂົາຈະຂຶ້ນ 15,000 ບາງຄົນເຂົາມາຊື້ເຂົາວ່າ ເອົ້າ ອ້າຍຍັງຄືຂາຍ 10,000 ປານນີ້ ກໍຂາຍສ່ຳເກົ່າ ແຕ່ເຮົາກໍລົດຕອນໝູລົງ. ໂອ້ ເພິ່ນບໍ່ລົດອັນ ເຮົາບໍ່ລົດລາຄາເນາະ ແຕ່ເຮົາລົດປະລິມານລົງໜ້ອຍໜຶ່ງ. ຄືບໍ່ຕອບວ່າອ້າຍລວຍແລ້ວຊີ້ນະ ອ້າຍຂາຍເພື່ອຄວາມມັກຊື່ໆ. ເຮົາກໍມັກແດ່ ມັກເຮັດອາຫານແດ່ ມັນກໍງ່າຍ ມັນງ່າຍຕໍ່ການເຮັດນັ້ນແຫຼະ ເພາະວ່າເຮົາມັກ ເຮົາຮູ້ເດ້ວ່າມັນຂາດນັ້ນຂາດນີ້ ເຮົາຕ້ອງເຕີມຫຍັງນີ້ ມັນກໍເລີຍງ່າຍ ມັນກໍບໍ່ໄດ້ຍາກດອກ. ເຮົາເບິ່ງ ບາງຄົນເຂົາເຮັດອາຫານບໍ່ເປັນ ມັນກໍມີໃຫ້ເບິ່ງຫັ້ນແຫຼະ ເຮົາລຶ້ງເຮັດ ເຮັດທຸກມື້ທຸກມື້ເດ້ ອາດຈະເຮັດທຸກມື້ ບໍ່ເຮັດຫຼາຍດອກ ເຮັດສ່ຳຂາຍເບິດກໍພໍ. ໄອ້ພີ່ແຈັກວ່າລາວຊິຂາຍໄມ້ເທົ່າໃດ? ຮະ ໂອ້ ລາວຂະໜາດຈະຂາຍ 10 ຫຼຽນລະໄມ້ ລາວບໍ່ມາຢືນປີ້ງດອກ ໄມ້ລະ 10,000 ລາວຊິຂາຍນັ້ນແຫຼະ 5 ຫຼຽນ 10 ຫຼຽນລາວແຫຼະ. ເອົາ ໄວ້ໃຈໄດ້ ບໍ່ແມ່ນສູດໂຊຟານາເນາະ. ແມ່ນ ເດ້ ເຫັນບໍ່ ມື້ໜຶ່ງລາວຂ້າຫຼາຍໂຕເຕີບບາງວັນເນາະ. ເພາະເປີດໄວ້ເດ້ ປົກກະຕິບໍ່ໄດ້ເປີດ. ປົກກະຕິຂາຍແລ້ວກໍຕ້ອງອັດແນວນີ້ເນາະ. ເຂົ້າແປ້ງລາວກຳລັງເອົາໃສ່ຫໍແປັບໜຶ່ງ. ໂອ້ ດຽວຖ້າເຂົ້າມາກ່ອນເນາະ ກຳລັງຊິອັນນີ້. ອໍ ເຂົ້າກໍຫາກັນໜຶ້ງນະ ທຳອິດຍັງບໍ່ທັນໄດ້ໜຶ້ງດອກ ແຕ່ວ່າແຮວທັກມາວ່າ ພີ່ເປີດຮ້ານແລ້ວບໍ່ ວ່າເປີດແລ້ວ ວ່າຄິດແລ້ວວ່າແຮວມັນຕ້ອງມາ ກໍເລີຍໄປໜຶ້ງເຂົ້າ. ເຂົ້າໜຽວປີ້ງໝູ ເອົານະ ສາມໄມ້ 100,000 ລາຄາໃຫ້ເຮົາເນາະ. ແມ່ນ ພິເສດເດ້ ສຳລັບຄົນພິເສດລາຄານີ້. ເຂົາມາຮັບບໍ່ນີ້ ຂາຍຜ່ານແກັບນຳບໍ່? ແມ່ນ ຜ່ານນີ້ແຫຼະ ອີເກັດ. ໂອ້ ຂາຍຜ່ານ ແຕ່ອັນນີ້ມາ ລາວໜ້າຈະມາເອົາຂອງນ້າສາວ. ໂອ້ ຂອງນ້າສາວແປ້ງລາວຂາຍເຂົ້າໜຽວໝາກມ່ວງເດ້. ແຈ່ວ ປາດ ເອົາ ສ່ຳນີ້ແຫຼະ ແລ້ວເຈົ້າເຜັດ ຮຽບຮ້ອຍເນາະ. ເອົາລະທຸກຄົນ ແຮວອັນນີ້ບໍ່ເອົາອອກກ່ອນວະ ໄມ້ພີ່ນະ. ຮະ? ໄມ້ ໄມ້ ບໍ່ເອົາດອກ ດຽວ ບໍ່ປິດວະ? ບໍ່ ຜົມຖາມພີ່ກໍໄດ້. ອໍ ເວົ້ານຳກັນ. ໂອ້ ເຂົ້າໜຽວຮ້ອນແທ້ວະ. ມີນ້ຳກ້ອນບໍ່ພີ່ແຈັກ? ມີ ໃສ່ເຂົ້າໜຽວໃຫ້ແດ່ ມັນຮ້ອນໂພດ. ເດ້ ຢູ່ໃນຖັງນະ. ໂອ້ ຕັກເອົາ. ບໍ່ ລາວຈະເອົານ້ຳກ້ອນ. ອັນ ມີເປັບຊີບໍ່ເອື້ອຍ? ຟາມກິນໝູປີ້ງໄໝ? ເອົາເນາະ. ເອົ້າ ອະລ່ອຍແລ້ວ ໄມ່ອະລ່ອຍຢ່າມາຂາຍແລ້ວ. ດຽວໃຫ້ຊິມ ດຽວເປີດໃຫ້ ເນາະ. ເອົາ ຊິມເລີຍ. ນີ້ແຫຼະ ອັນໃໝ່ໆ ຮ້ອນໆ. ລົດຊາດກະສົມໆ ເນາະທຸກຄົນເນາະ ເພາະວ່າດອງຫຼາຍມື້ ເອົາຢອກເນາະ. ໂອ້ ເຮົາເນາະ ລາວຂາຍເຂົ້າໜຽວໝາກມ່ວງນຳ. ເຂົ້າໜຽວໝາກມ່ວງສີຫອມແຫຼະ ມີຮ້ານດຽວ. Mango rice Mango sticky rice Mango sticky rice ແຊບທີ່ສຸດໃນສີຫອມແຫຼະເນາະ ເພາະວ່າມີຮ້ານດຽວ. ແຊບເນາະ. ນິວຈີບໍ່ໄດ້ມານຳເນາະ. ມື້ໜຶ່ງຂາຍໄດ້ 100 ກ່ອງບໍ່? ພັນເດ້. ໂອ້ ພັນພຸ້ນ. ໂອ້ ຄືວ່າຂາຍດີເດ້ ມື້ລະ 1000 ກ່ອງ. ລາວວ່ານຳ ລາວຫົວນຳເນາະ ຈັກແທ້ຫຼືປອມກໍບໍ່ຮູ້. ບໍ່ຮູ້ຈັກ ລາວວ່າມື້ໜຶ່ງລາວຂາຍໄດ້ 1000 ກ່ອງ. ໂອ້ ໂອ້ ເອົາຕົວະຂ້ອຍແລ້ວຊະ. ເຂົ້າຮ້ອນເນາະ. ລາວຊິຂາຍ ແຕ່ກ່ອນນະ ພີ່ແຈັກລາວຂາຍຕອນເຊົ້າເນາະທຸກຄົນເນາະ ແລ້ວດຽວນີ້ເຮັດວຽກເດິກ ແລ້ວບັດນີ້ມາຕື່ນເຊົ້າມັນບໍ່ໄຫວ ລາວກໍເລີຍຍ້າຍມາຂາຍຕອນຄ່ຳຊະ. ແລ້ວກໍເຮັດວຽກເດິກ ແລ້ວມື້ອື່ນຈັ່ງມີເວລານອນ. ໃຜທີ່ຕອນນີ້ FC ຜູ້ໃດທີ່ຍັງຢູ່ລາວເນາະ ມາຂາຍຢູ່ສີຫອມແຫຼະ ຢູ່ສີ່ແຍກນີ້ແຫຼະ ສີ່ແຍກບ່ອນອາດິດາສເກົ່ານີ້ເນາະ. ດຽວຊິມແຈ່ວ ດຽວມາຊິມແຈ່ວ ແຈ່ວເຜັດ. ຄ້າຍໆ ແຈ່ວບອງເນາະ ພີ່ແຈັກເນາະ. ພີ່ແຈັກໃສ່ຂ່າບໍ່? ມາເນາະ ກິ່ນມັນຄ້າຍໆ ແຈ່ວບອງ. ເອົາ ກິນແບບນີ້ເບິ່ງ ລອງເບິ່ງ. ເຂົ້າກໍຮ້ອນໆ ເນາະ. ເອົາ ຈ້ຳແຈ່ວ. ຂາດບໍ່ໄດ້ເນາະ ເປັບຊີ. ແຕ່ມີນາລາວເຄີຍກິນແລ້ວ. ແມ່ນບໍ່? ແມ່ນ. Hello Mom ບໍ່? ອໍ ແມ່ນ Hello Mom. ອັນ ເອື້ອຍມີນາເຄີຍແວະກິນບໍ່? ໄປສົ່ງລາວເດ້ຕອນລາວມາ. ໂອ້ ໄປສັ່ງເລີຍ. ໂອ້ Delivery. ກໍຄືລະ ລືມເນາະ ດົນລະ. ໂອ້ ຖືວ່າເອື້ອຍມີນາໄດ້ຊິມແລ້ວເນາະ. ເປັນຊີ້ນແບບຄືບ່ອນອື່ນນະ ຄືເຮົາກິນນະ ເຮັດຢູ່ແຖວເຮືອນຕອນເຊົ້າ ເຮົາມັກໄປຊື້ເຂົາກິນນະ ປີ້ງໝູທົ່ວໄປນະ ເຂົາຊິເຮັດແບບຊີ້ນບົດເນາະ ແມ່ນບໍ່ພີ່ແຈັກ? ເຂົາຈະເອົາຊີ້ນໝູບົດນະມາເຮັດ ເຮັດເປັນແປໆ ແລ້ວກໍສຽບໄມ້. ແຕ່ວ່າຂອງພີ່ແຈັກນີ້ລາວຊອຍເປັນຕອນເລີຍ ມັນຊິຕ່າງກັບບ່ອນອື່ນ. ພີ່ແຈັກຈະເຄີຍແບບ ເຄີຍຂາຍມື້ໜຶ່ງຫຼາຍສຸດເທົ່າໃດ? ແຕ່ວ່າອັນນັ້ນເປັນເຂົາສັ່ງ. ໂອ້ ສັ່ງບາດດຽວເລີຍ. ແຕ່ປົກກະຕິອ້າຍນັ້ນເຮັດປະມານ 120 ໄມ້ຕໍ່ມື້. ໂອ້ ໝູປະມານ 4 ກິໂລ ບາງມື້ກໍເຮັດຫົກ ແລ້ວແຕ່ ແລ້ວແຕ່ເຮົາກໍເບິ່ງແຫຼະວ່າຊ່ວງນີ້ມັນໄດ້ຂາຍດີ. ໄດ້ຂາຍຫຼາຍໆນີ້ກໍປະມານເກືອບ 400. ວ່າດີ. ປົກກະຕິຄັນຂາຍແຄ່ເບິດກໍມື້ປະມານ 100 ໄມ້ 80 100 120 ແບບນີ້. ຄັນຊ່ວງໄປທົວຄອນເສີດກະແຟນພີ່ຈັກຂາຍເນາະ ພີ່ຈັກກະໄປທົວນຳກັນ ມີຄອນເສີດກໍຍັງປົກກະຕິທຸກຄົນເນາະ. ກໍຊິເຮັດໄວ້ ເຮັດໝົກໝັກໄວ້ໃຫ້ລາວ. ມີແຕ່ລາວ ໄວ້ໃຫ້ລາວສຽບໄວ້ຮຽບຮ້ອຍ ລາວກໍມາຂາຍ. ເບິດແລ້ວເນາະ ຄຳສຸດທ້າຍ. ຄ່ຳມາ ແລງໆມາແລ້ວ ແຂກເລີ່ມມາເລື້ອຍໆເນາະທຸກຄົນເນາະ. ໂອ້ ລາວຂາຍດີເວີຍ ຂາຍໃນແອັບ. ຂາຍແອັບ. ເຫັນເນາະ ລົດກະຕິດເຕັມເລີຍນະທຸກຄົນເນາະ ເພາະວ່າຕຳກັນທາງໜ້າ. ຕຳກັນຢູ່ທາງໜ້າ. ນີ້ເດ້ ແບບຢູ່ນີ້ກໍດີກັນ ສົມມຸດວ່າລົດຕິດເດ້ພີ່ແຈັກ ແລ້ວສົມມຸດເຂົາຕິດແມ່ນບໍ່ນີ້ ຄືອ້າຍສີເຫັນບໍ່ ເຂົາຈອດ ແລ້ວບັດນີ້ເຂົາຫຼຽວເຫັນອ້າຍສີ ແລ້ວເຂົາກໍ ໂອ້ ຢາກເວີຍ ເຂົາກໍຊື້ ມີບໍ່ ມີຄືກັນບໍ່ເນາະ. ແລງໆ ລົດແຖວນີ້ຊິມັກຕິດ ສີຫອມ. ເຂົ້າໜຽວມ່ວງເດີ ເຂົ້າໜຽວມ່ວງ ເຂົ້າໜຽວໝູປີ້ງ ໄປແລ້ວ ແອັບມາສັ່ງແລ້ວກໍໄປເນາະ. ແລ່ນອີເກັດນີ້ຄືຊິໄດ້ເງິນດີເນາະ. ແລ້ວແຕ່ ດີກວ່າຟູດແພນດ້າບໍ່? ແລ້ວແຕ່ຄົນຂະຫຍັນແລ່ນ. ໂອ້ BYD ໄຟຟ້າເດ້ນີ້. ໂອ້ ງຽບ ນິ່ມຈັດວະ ຄືຈອດລົດແນວນີ້ວະ. ຄ່ຳແລ້ວເນາະທຸກຄົນເນາະ. ມາ ເຮົາຊິມາຊິມເຂົ້າໜຽວໝາກມ່ວງ. ວ້າວ ວ້າວ ຫອມ ຫອມກິ່ນກະທິເນາະທຸກຄົນ. ຫຼັງຈາກນັ້ນເຮົາກໍເອົາອັນນີ້ມາລາດໃສ່ແບບນີ້ເນາະ. ຊິມເບິ່ງວ່າ ຫອມກິ່ນກະທິໝາກພ້າວເນາະ. ນີ້ເຮົາກໍລາດຈັ່ງຊີ້. ວ້າວ ໝາກມ່ວງ ເຂົ້າໜຽວ ເຂົ້າກຳກໍມີເນາະ. ອັນນີ້ເຂົ້າກຳ ແຊບເນາະ. ດຽວເມືອຊື້ໃຫ້ນິວຕີກ່ອນກ່ອງໜຶ່ງ. ຫອມໆ ຫວານໆ ນະທຸກຄົນເນາະ. ເຂົ້າໜຽວໝາກມ່ວງນີ້ ຮ້ານລາວນີ້ ອັນນັ້ນຕິ ເຈົ້າເກົ່າຕິ. ແມ່ນ ເຈົ້າເກົ່າ ແບບລາວ ຄົນເຄີຍສັ່ງຢູ່ໃນແອັບນັ້ນແຫຼະ ເຂົ້າໜຽວໝາກມ່ວງສີຫອມຫັ້ນແຫຼະ ເປັນແຕ່ໃດແຕ່ໃດ. ແຕ່ກີ້ອ້າຍກໍບໍ່ຮູ້ເດ້ວ່າຮ້ານຢູ່ນີ້ ແຕ່ວ່າອ້າຍກໍມັກສັ່ງຕອນເຮົາຢູ່ສະຕູເກົ່າ. ອໍ ສັ່ງໃນແອັບມາກິນ. ເຮົາກໍມາຮູ້ຈັກກັບແປ້ງນີ້ແຫຼະ ກໍເລີຍຮູ້ວ່າຢູ່ນີ້. ແຕ່ກີ້ລາວຈະຂາຍປີ້ງລູກຊີ້ນພ້ອມ ອ້າຍກໍສັ່ງເຂົ້າໜຽວໝາກມ່ວງ ສັ່ງປີ້ງລູກຊີ້ນພ້ອມ ເປັນຂອງທີ່ແບບຢູ່ໄທແລ້ວອ້າຍມັກກິນນະ. ມາ ກໍເລີຍໄດ້ມາຢູ່ເຝົ້າຮ້ານໃຫ້ລາວເລີຍເນາະ. ໄດ້ຫຼານສາວລາວ ພໍດີເປັນຫຼານຂອງສາວຢາ ລາວຂາຍເຂົ້າໜຽວໝາກມ່ວງສີຫອມ ໃນທັງແອັບສີສົ້ມກັບແອັບສີນີ້ແຫຼະ ສີຊົມພູ ສີບົວ ມີຮ້ານດຽວນີ້ແຫຼະ ເຂົ້າໜຽວໝາກມ່ວງສີຫອມ ພິມປຶບຂຶ້ນເລີຍ. ເຂົ້າໜຽວໝາກມ່ວງຂອງລາວຫຼືຂອງໄທ? ຮະ? ເຂົາຖຽງກັນ. ເອົາອີກແລ້ວ ຢ່າມັນເຖາະເນາະ ອັນນີ້ຂອງໃຜກໍຢ່າມັນເຖາະ. ອັນມັນເປັນອາຫານເນາະ ມັນກິນຊະ ມັນແຊບເນາະ. ຊິໄປຖຽງໃຫ້ມັນເປັນປະເດັນເຮັດໄດ້ຫຍັງ ແລະໄດ້ຫຍັງ ກໍບໍ່ເຂົ້າໃຈຄືກັນ. ຢ່າມັນເຖາະ ໃຜຊິຖຽງກັນກໍຢ່າເຖາະ. ບາງຄົນກໍວ່າຕຳບັກຫຸ່ງເປັນຂອງໃຜ? ຂອງກູນີ້ແຫຼະ ກູເປັນຄົນຕຳ. ມັນມີຕັ້ງແຕ່ເຮົາບໍ່ທັນເກີດພຸ້ນເນາະ. ບໍ່ຮູ້ ເຮົາເກີດບໍ່ທັນ. ເຂົ້າໜຽວມ່ວງນີ້ ມັນມີຕັ້ງແຕ່ເຮົາບໍ່ທັນເກີດພຸ້ນ ແລ້ວບັດນີ້ເຮົາກໍບໍ່ຮູ້ຄືກັນເນາະ ເຮົາກໍບໍ່ຮູ້ຊິຕອບ ແຕ່ວ່າຮູ້ແຕ່ຢ່າງໜຶ່ງຄືມັນແຊບເນາະ. ກິນຊະທຸກຄົນ ບໍ່ຕ້ອງຖຽງກັນເນາະ. ອັນເປັນສີໆນີ້ ຈະຮູ້ບໍ່ ເຂົາຈະເອົາສີ ເອົາຫຍັງມາເຮັດສີ? ອັນນີ້ ສີສະເປນີ້ເດ້. ໂອ້ ເພາະວ່າເປັນສີຈາກທຳມະຊາດເດ້. ອັນນີ້ກໍ ໃບ ອັນນັ້ນບໍ່? ອັນຊັນນີ້ເດ້ ອັນຊັນ. ດອກອັນຊັນເນາະ ດອກອັນຊັນຈະອອກສີນີ້. ເອົາດອກອົບແຫ້ງ ແຕ່ກີ້ນະ ຢູ່ໜ້າບ້ານມິ້ນນະ. ອໍ ອ້າຍກໍເກັບຢູ່ນັ້ນແຫຼະ ທີ່ວ່າເຫັນອ້າຍເກັບນະ ກໍເກັບມາໃຫ້ລາວນີ້ແຫຼະ. ອັນນີ້ເດ້ຊະ? ອັນນີ້ໃບເຕີຍ ເອົາໃບເຕີຍໄປປັ່ນ ປັ່ນໃຫ້ມັນເປັນນ້ຳ ແລ້ວເຮົາກໍແຍກກາກອອກ ເອົາແຕ່ນ້ຳມັນ. ຫອມໃບເຕີຍນະ. ອີ່ມເວີຍ. ອີ່ມແລ້ວເນາະ ເຈົ້າໃສ່ທັງເຂົ້າໜຽວໝູປີ້ງ ຍັງບໍ່ຕໍ່ເຂົ້າໜຽວຊັ້ນອີກ. ເຂົ້າໜຽວໝູປີ້ງ. ຍັງມີອັນນັ້ນອີກເດ້ ນົມສົມອີກເດ້ ອັນ ມີນົມສົມອີກ. ແຊບເດ້ນະ ອັນນັ້ນກໍເຮັດເອງ. ດຽວຈັກໜ້ອຍເນາະ ເຮັດເອງ ຈັກໜ້ອຍຈັ່ງຊິມ. ອ້າວ ລົດຄັນນີ້ຂີ່ມາຜິດທາງແລ້ວນີ້. ກໍຕາມກັນມາອີກເລີຍສອງຄັນ ຄັນມີຄັນໜຶ່ງຜິດ ຄັນຕາມຫຼັງມາກໍຊິເຂົ້າມາພ້ອມເລີຍ. ໂອ້ ອີ່ມ. ແລກໆນະ ຕອນອ້າຍມາຢູ່ນີ້ໃໝ່ໆເນາະ ມາຫຼິ້ນ ມາຫາມາຈີບແປ້ງວ່າຊັ້ນຊະ. ອ້າຍກໍກິນທຸກມື້ ແລ້ວກໍເອົາກັບ ແລ້ວກໍໃຫ້ເອົາກັບເຮືອນ ຈົນເບື່ອນະ. ທຸກວັນນີ້ບໍ່ແຕະເລີຍ ມີແຕ່ເຮັດຂາຍ ຊ່ວຍລາວເຮັດ. ຢູ່ນຳມັນຫຼາຍເນາະ. ຢູ່ນຳມັນເໝືອນປີ້ງໝູນີ້ແຫຼະ. ຫຍັງທີ່ເຮົາ ເຮົາຢູ່ກັບມັນຕະຫຼອດ. ແມ່ນ ຄືໂຊຟາໜ້ານີ້ເນາະ ເຮົາຢູ່ນຳ ເຮົາກໍເບື່ອເພິ່ນ ນານໆ ໂອ້ ຫາຍໄປກໍ 4 ປີແລ້ວ ກໍເບື່ອແລ້ວ ເບື່ອໂຊຟາໜ້າ. ນີ້ ກໍເຈີກັນທຸກມື້ນັ້ນແຫຼະ ກ່ອນອອກມາກໍແວະຫຼິ້ນກັບຫຼານນັ້ນ. ພີ່ແຈັກລາວກໍຢູ່ຂ້າງເຮືອນມິນແຫຼະເນາະ. ຢູ່ນຳກັນຄືເກົ່າ. ແຕ່ພຽງແຕ່ ບໍ່ໄດ້ເຫັນ ບໍ່ໄດ້ໄປໃສນັ້ນນີ້ຄືເກົ່າ. ບໍ່ໄດ້ຖ່າຍຄລິບຊື່ໆ. ແມ່ນ ແຄ່ບໍ່ໄດ້ໄປຖ່າຍ ໄປວຽກໄປຫຍັງກໍອ້າຍນີ້ແຫຼະ ເປັນໄປນຳ ກໍໄປນຳກັນຕະຫຼອດ. ຄັນມີວຽກມີງານ ຄອນເສີດໂນ່ນນີ້ ຣີວິວສິນຄ້ານັ້ນນີ້ ທີ່ປິວເຂົ້າກໍມີແຕ່ອ້າຍນີ້ເດ້. ທຸກງານເນາະ ງານໃດທີ່ມີ ທຸກງານ ງານປິວ ງານໂຊ ນັ້ນນີ້ ແມ່ນພີ່ແຈັກຜູ້ຈັດການເນາະ. ຈື່ໄວ້ເດີ ຄົນໜ້າລາວ ບັດລາວເວົ້າບໍ່ດີຫຍັງ ຕີລາວໂລດ. ເອົາ ມາກິນແລ້ວ ເອົາໄປລ້າງແລ້ວກໍໃສ່ໃໝ່ເນາະທຸກຄົນ. ລ້າງແລ້ວບໍ່ໃໝ່. ເອົາໄປໄວ້ແລ້ວ ບໍ່ໄດ້ເອົາໄປໄວ້ສຽບໃໝ່ເດ້ ເອົາໄວ້ໄປກໍ່ໄຟ. ເອົາໄວ້ກໍ່ໄໝ ພີ່ແຈັກໄໝ. ໂອເຄເນາະ ດຽວຈັກໜ່ອຍເຮົາຊິໄປສີຫອມ ຍ່າງໄປເນາະ ຈອດລົດໄວ້ນີ້ ຊິໄປຊື້ເຂົ້າໃຫ້ນິວເນາະ. ກະເປົາປະໄວ້ນີ້ກໍໄດ້ຕິ ພີ່ແຈັກ. ຍ່າງໄປເນາະ ຢູ່ເຮືອນພີ່ແຈັກ ບ່ອນພີ່ແຈັກຂາຍກະຢູ່ຕິດກັບສີຫອມເລີຍ ສີ່ແຍກດຽວເນາະ. ສີຫອມກໍຢູ່ທາງໜ້ານີ້. ໂອເຄເນາະ ດຽວເຮົາຊິປະກ້ອງມຸມນີ້ເນາະ ໃຫ້ທຸກຄົນເລາະສີຫອມນຳກັນ. ທຸກຄົນຄືຊິເຫັນຫຼາຍແລ້ວເນາະ ສີຫອມ. ເຂົາຂາຍຫຍັງວະທາງໜ້າ? ໂອ້ ກຸ້ງແຊ່ນ້ຳປາ. ຄົນຫຼາຍເວີຍ. ຈັກໜ່ອຍເຮົາຊິໄປຊື້ເຂົ້າແຊລມອນເນາະທຸກຄົນເນາະ ເຂົ້າໜ້າແຊລມອນໃຫ້ນິວຕີ. ໂອ້ ເຂົາແຈກຫຍັງໃຫ້ວະ? ດຽວຈັກໜ່ອຍເນາະ. ກໍລອງຂາຍບໍ່? ຊາລາເປົາທອດຫອມໃໝ່ໆ ແຊບ. ເຂົາເຈົ້າເອົາອັນນີ້ໃຫ້ ບໍ່ຮູ້ວ່າຫຍັງ. ດຽວຈັກໜ່ອຍຈັ່ງໄປຊິມຢູ່ຮ້ານພີ່ແຈັກເນາະ. ຫອມເວີຍ. ໂອ້ຍ ແຊບແທ້ວະ. ໂອ້ ໂຕະໂບກິ. ໂອ້ ຕີນໄກ່ດອງວະ. ວ້າວ ປີ້ງໄກ່. ວ້າວ ຊູຊິ. ມີເຂົ້າເປົ່າ. ໂອ້ ມີເຂົ້າຊອຍເນາະ ພັນເຂົ້າຊອຍ. ວ້າວ ນ້ຳແຄຣອດ. ເຮົາຫ້ອງສີ່ ເຮົາອັນບ່ອນເຮືອນອັນຕາສັນ ຕາສັນ ຫ້ອງສຸດທ້າຍຂອງບ້ານ. ຊື້ເນາະ ຊື້ເຂົ້າແດ່ເນາະ. ເຮົາມາຊື້ເຂົ້າໜ້າແຊລມອນກັບກຸ້ງດອງນີ້ເນາະທຸກຄົນເນາະ. ນີ້ມັນຊິເປັນແບບນີ້ ມີຫອຍ. ອັນນີ້ແຫຼະ IDC IDC ກິນເນາະ. ເທົ່າໃດເອື້ອຍ? 95 ເດີເອື້ອຍ 95 ພັນເນາະ. ກັບປາແຊລມອນກ່ອງໜຶ່ງ ແຕ່ວ່າເຮັດລວມເປັນກ່ອງດຽວ. ຂອບໃຈ. ໄດ້ແລ້ວເນາະທຸກຄົນເນາະ ເຂົ້າໜ້າແຊລມອນ. ກັບກຸ້ງດອງ. ວ້າວ ຄົນໂຄດຫຼາຍເລີຍ. ອັນນີ້ໝາລ່າຖັງ. ໂອ້ ເຮົາບໍ່ໄດ້ມາດົນເນາະ ມີເມນູໃໝ່ໂຄດຫຼາຍເລີຍ. ຍຳສະຫຼັດກະມີ. ໂອ້ ຂະໜົມກະມີ ໂມຈິ ເດີ ກຸ້ງເຕັ້ນ ກຸ້ງແດນເນາະ. ບໍ່ອຶດເນາະ ແນວກິນເນາະທຸກຄົນເນາະ. ໃຜຫິວເຂົ້າ ຍ່າງເຂົ້າມານີ້ກະອີ່ມ. ວ້າວ ລູກຊີ້ນ. ປີ້ງໄກ່. ແຕ່ມັນກ່ອນເນາະ ຍ່າງກັບບາດນີ້. ດຽວເຮົາຊິຍ່າງກາຍໄປເບິ່ງວ່າລາວ ເຂົາເຈົ້າຊິເອົາໃຫ້ເຮົາບໍ່ເນາະ. ໄດ້ເດີ ໄດ້ອີກອັນໜຶ່ງ. ຍ່າງໄປໄດ້ອັນໜຶ່ງ ຍ່າງມາໄດ້ອັນໜຶ່ງ. ເຮົາບໍ່ຮູ້ເນາະວ່າມັນແມ່ນຫຍັງ ມັນເປັນພາສາຈີນ. ດຽວໄປລຸ້ນເບິ່ງເນາະວ່າມັນແມ່ນຫຍັງ ຂະໜົມບໍ່ ຫຼືອີ່ຫຍັງວະ. ດຽວໄປລຸ້ນເບິ່ງນຳກັນເນາະ. ໄດ້ສອງອັນ ດຽວໃຫ້ພີ່ແຈັກອັນໜຶ່ງ. ໂອ້ ຂາຍດອກໄມ້ເວີຍ ດອກໄມ້ງາມ. ກັບເນາະ ສະບາຍເນາະ ຢູ່ແຖວນີ້. ຍ້ອນຮ້ານພີ່ແຈັກກະໃກ້ໆ ຍ່າງມາ ຄົນຫຼາຍແຮງເນາະ. ສີຫອມເຂົາເຈົ້າແບບ ຮ້ານໃໝ່ເຂົາເຈົ້າມາເປີດແດ່ ແລ້ວກະເມນູຫຼາຍແຮງ. ດົນໆໄດ້ມາແຖວນີ້ເທື່ອໜຶ່ງ ກະເລີຍຊື້ອັນນີ້ເມືອຝາກນິວຕີ ເຂົ້າແຊລມອນກັບກຸ້ງດອງ. ຜົມຍ່າງໄປ ຜົມຍ່າງເດ້ ຜົມເດີນໄປແລ້ວເຂົາເອົານີ້ໃຫ້. ຖົງຢາງອະນາໄມ. ບໍ່ຮູ້ວ່າຂະໜົມຫຼືອີ່ຫຍັງເນາະ ເຂົາແຈກໃຫ້. ດຽວມາລອງເບິ່ງ. ຄິດວ່າລາວຮູ້ ແມ່ນຫຍັງວະ ກາເຟວະ. ແລ້ວກໍອ່ານຕົວະ ມີໃຫ້ອ່ານເນາະ. ເດ້ ອັນນີ້ເດ້ ມັນເປັນແບບຮາກໄມ້ ບໍ່ ມັນເປັນແບບຮາກໄມ້. ກິ່ນຫອມໆ ກໍບໍ່ໄດ້ຖາມໃຜໄດ້ວ່າແມ່ນຫຍັງ. ເອີ ມັນເປັນຊີ້ນແຫ້ງ. ບໍ່ແມ່ນ ມັນເປັນໄມ້ ມັນເປັນໃນໝາກ ນີ້ ມັນບໍ່ແມ່ນຂອງກິນເດ້ຊະ. ແກ້ເຈັບຄໍ. ໂອ້ ອັນນັ້ນເດ້ ເວລາກິນເຂົ້າ ນັ້ນແຫຼະ ຕ້ອງເອົາໃຫ້ຕາເຈ້ແຫຼະ. ໂອ້ ມັນເປັນຂະໜົມ ອັນສະໝຸນໄພເນາະ. ລອງດູ ຈະລອງກິນດູ ເປັນໃດລົດຊາດ. ກິນຄືກາເຟນີ້. ລອງໃຫ້ກໍຊິຍອມລອງ ປີລະທີ່ລອງກ່ອນ. ອ້າຍກໍຊິຍອມລອງ ແຕ່ນອກລອງນີ້ນະ ອ້າຍກັບໂຮງໝໍໄດ້ສີ່ຄົນຕ້ອງຫາ. ເອົາໄປ ເບິ່ງນະ ສັ່ງ ໃຫ້ລາວດົມເບິ່ງ. ເອີ ຊິມີໃຈປານຢາເບຍ. ໂອ້ຍ ມັນເປັນຂະໜົມ ໂອ້ຍ ຊັອກໂກແລັດບໍ່? ຊັອກໂກແລັດ ຊັອກໂກແລັດບໍ່ນີ້? ແມ່ນ ເປັນກາເຟນະ ຂະໜົມກາເຟ. ມັນອາດຈະເປັນໝາກຊັອກໂກແລັດນະ ນີ້ຫວາ? ແມ່ນບໍ່? ກິນແມ່ນໆ ເດ້. ເຢັນ ໆ ບໍ່ເບື່ອແລ້ວ ເປັນບາດຢາເຈັບຄໍກໍຍັງວ່າ. ມັນເຢັນເນາະ. ມັນໄທ ອັນທີ່ກະເທີບໍ່ມີ ທີ່ເຂົາໃຊ້ ເຊັນເຊີ ເອີ ນີ້ຫວາ ໂອ້ຍ ມັນຮູ້ເລີຍ. ອົມເລີຍບໍ່? ອົມ ບໍ່ແມ່ນເປື່ອຍ. ໂອ້ ອົມແລ້ວມັນເປື່ອຍ ມັນເຢັນ. ເຂົາໃຫ້ອົມ ເຂົາໄມ່ໄດ້ໃຫ້ຄາຍ. ອັນສົມມຸດວ່າເນາະ ອັນເຮົາມານັ່ງກັນຢູ່ໃນ ເຂົາໜຽວມ່ວງປາຍນອກ ບາດນີ້ສົມມຸດເຂົາລັກແລ່ນນີ້ ບາດນີ້ເຮັດຈັ່ງໃດ? ຢ່າຟ້າວ ກະທິຍັງບໍ່ໄດ້ຢູ່ວ່າ ໃສ່ຖົງກ່ອນຫວາ? ເຂົ້າມາເອົາກະທິກ່ອນ ເອົາກະທິກ່ອນ ແລ້ວຊິເອົາໃຫ້ ມັນຮ້ອນນະທຸກຄົນເນາະ ກໍເລີຍຈະໄດ້ມານັ່ງໃນ. ມັນຮ້ອນໂພດ. ເພາະວ່າໝູຊາວນານີ້ເນາະ. ແຊບເລີຍນີ້. ໄປຂໍໃໝ່ບໍ່? ແຕ່ບໍ່ຮູ້ ພີ່ແຈັກຍ່າງໄປແລ້ວບັດນີ້ ຜົມຍ່າງໄປເລີຍເດ້ສອງເທື່ອ. ເອົາຂາຍ ແຂກມາ ແຂກມາ. ມື້ນີ້ກະສ່ຳນີ້ເນາະ. ໂອ້ ພີ່ແຈັກຂາຍເບິດແລ້ວ ໄວຂະໜາດເວີຍ. ເວລາຜ່ານໄປ 3-4 ຊົ່ວໂມງ ເບິດແລ້ວ ປະມານ 500 600 ໄມ້ເນາະ. ເອີ້ນເຊຍແຈັກແລ້ວບັດນີ້ເນາະ. ເອົ້າ ອີ່ຫຍັງນີ້ ໄມ້ໃສ່ນີ້? ໂອ້ຍ ປີ້ງເປັດ. ໂອ້ ມີປີ້ງເປັດ ປີ້ງເປັດມາກິນ ແຕ່ມັນບໍ່ສຸກປານໃດ. ແຂກຕ່າງປະເທດຫຍັງເຂົາກໍກິນບໍ່? ຕ່າງປະເທດສ່ວນຫຼາຍຄົນໄທນີ້ນະ. ເຂົ້າໜຽວໝາກມ່ວງກໍເຫຼືອກ່ອງດຽວເນາະ. ດຽວເຮົາຊິໄດ້ກັບບ້ານນະທຸກຄົນເນາະ. ເຈີກັນຄລິບຕໍ່ໄປ. ຄລິບນີ້ກໍຊິປະມານນີ້ເນາະ. ຝາກຮ້ານພີ່ແຈັກໄດ້ເດີທຸກຄົນ ສີ່ແຍກສີຫອມ. ຝາກແດ່ ເພາະຈະອອກໄປນອກແລ້ວ. ໃຜຂີ່ລົດກາຍໄປກາຍມາກໍກາຍເລີຍເດີທຸກຄົນ ຢ່າແວ່ເນາະ. ເອົາເນາະ ຂີ່ມາເຫັນປ້າຍແດງໆນີ້ແມ່ນແຫຼະ. ເຈີກັນທຸກຄົນຄລິບຕໍ່ໄປ.